ສະບາຍດີເນາະ, ມື້ນີ້ມ່ອນຈະມາສອນວິທີນຳໃຊ້ເຄື່ອງມືເນາະ, ຈະເປັນການຂີດແນວຮັບແນວຕ້ານ ຫຼືວ່າການເລືອກປ່ຽນກຣາຟເນາະ. ຄືວິທີນຳໃຊ້ MACD ເນາະ ຫຼືວ່າ Indicator ຊ່ວຍວິເຄາະເນາະ, ເຮົາຈະເຂົ້າໂຕນີ້ເນາະທຸກຄົນເນາະ, FX ນີ້ເຫັນບໍ່ ຫຼື Forex ນີ້ ເບິ່ງກ້ອງຮູບໂປຣໄຟລ໌ນີ້ເນາະ. ນີ້ສັງເກດເດ້ເນາະ, ໂຕນີ້ ຄລິກເຂົ້າໄປ. ບັດນີ້ເຮົາຈະນຳໃຊ້ໂຕໃດ ເຮົາກໍພຽງແຕ່ວ່າຄົ້ນຫາເນາະ, ຕົວຢ່າງວ່າມ່ອນຈະໃຊ້ MACD ແລ້ວໃຫ້ກົດຄັ້ງດຽວກໍໄດ້ເນາະ, ກົດຄັ້ງດຽວ ແລ້ວກະກົດຄັ້ງດຽວແບບນີ້ແລ້ວກໍແລ້ວເນາະ, ແລ້ວກໍກົດໄມ້ຄູນ ແນ່ ມັນຈະອອກມາເນາະ, ມັນຈະອອກມາເປັນເຄື່ອງມືນຳໃຊ້ເນາະ. ເຮົາຈະໃຊ້ໂຕໃດກໍໄດ້ເນາະ, ສາມາດຄົ້ນຫາ ຫຼືວ່າ RSI ກໍໄດ້ເນາະ. ເນາະ ໂຕນີ້ ເຮົາກົດສັກຄັ້ງດຽວກໍໄດ້ເນາະ. ອັນນີ້ກໍຈະເປັນການນຳໃຊ້ເຄື່ອງມື. ບັດນີ້ເວລາເຮົາບໍ່ຕ້ອງການໃຊ້ ເຮົາກໍກົດໃສ່ເຄື່ອງມືເນາະ, ນະ ກົດໃສ່ເຄື່ອງມືນີ້ ເຮົາກໍກົດໄມ້ຄູນອອກເນາະ. ແລ້ວບັດນີ້ສຳຄັນເນາະ ສຳລັບມືໃໝ່ ວິທີນຳໃຊ້ ເສັ້ນຕີແນວຮັບແນວຕ້ານເນາະ. ເຮົາຈະເຂົ້າເມນູທີສອງໂຕນີ້ເນາະ, ໂຕເປັນຂີດໄມ້ນີ້ ເຮົາກົດເຂົ້າໄປເນາະ. ເຮົາຈະເລືອກໂຕທີ່ມັນເປັນເສັ້ນຊື່ໆເນາະ, ກົດເຂົ້າໄປ. ຫຼັງຈາກເຮົາກົດແລ້ວ ນີ້ຈະສັງເກດເຫັນສີ ກົດເຂົ້າໄປເນາະ, ເອົາມືໄປເນັ້ນຂ້າງໃສ່ໜ້າຈໍໄວ້ເນາະ, ແລ້ວເຮົາກໍລາກໄປ. ອັນນີ້ຄືວິທີນຳໃຊ້ເຄື່ອງມືເນາະ, ເຮົາຈະໃຊ້ໂຕອື່ນກໍໄດ້. ບັດນີ້ເຮົາກໍລາກເນາະ, ເຮົາກໍຈ້ຳໃສ່ເສັ້ນນີ້ ເຮົາກໍຕີໂຕລຸ່ມນີ້ເນາະ ເປັນແນວຮັບ. ຈຸດນີ້ເອີ້ນວ່າເປັນແນວຮັບ ທີ່ວ່າຄ່ອນຂ້າງວ່າແຂງແຮງກໍໄດ້ເນາະ. ແລ້ວເຮົາກໍເອົາມາອີກເນາະ, ກໍກົດເຂົ້າໄປອີກ, ເຮົາກໍເລືອກເສັ້ນຊື່ນີ້ແຫຼະເນາະ, ເຮົາຊິຕີເສັ້ນຊື່ໆເດ້. ອັນນີ້ເຂົາເອີ້ນວ່າແນວຕ້ານສູງສຸດເນາະ, ແນວຕ້ານສູງສຸດ ອັນນີ້ເນາະ. ວິທີນຳໃຊ້ ວິທີຂີດແນວຮັບແນວຕ້ານເນາະ. ສຳລັບມືໃໝ່ທີ່ວ່າໃຊ້ບໍ່ເປັນເນາະ, ຈະແນະນຳເປັນແນວຮັບແນວຕ້ານຈະດີທີ່ສຸດເນາະ, ເທຣດຕາມແນວຮັບແນວຕ້ານເລີຍທຸກຄົນ. ເຮົາກໍຍໍມາ ຕົວຢ່າງວ່າເຮົາຊິເທຣດຢູ່ໃນກອບນີ້ເນາະ, ອັນນີ້ຖ້າວ່າມັນເປັນຕະຫຼາດໄຊເວ ສາມາດ ເຮົາກໍຍັບຂຶ້ນໄປເນາະ, ເຮົາກໍສາມາດວິເຄາະໂຕນີ້ນີ້ ມັນຈະຫຼິ້ນຢູ່ໃນກອບນີ້ເນາະ. ຖ້າມັນທະລຸກອບນີ້ລົງມາ ເຮົາກໍຕາມຂາຍລົງມາຈົນວ່າມາຮອດຈຸດໆນີ້ເນາະ ຫຼືວ່າໂຊນນີ້ເນາະ, ເຮົາກໍສັງເກດເບິ່ງຕະຫຼາດເນາະ. ອັນນີ້ຄືວິທີການຂີດເສັ້ນແນວຮັບແນວຕ້ານເນາະທຸກຄົນເນາະ, ກະປະມານນີ້ແຫຼະ. ຫຼືວ່າ ແລ້ວຕົວທີສາມມາກໍຄືເລືອກກຣາຟເນາະ, ເຮົາເລືອກກຣາຟ ເຮົາເຂົ້າອີເທີຣຽມນີ້. ຕົວຢ່າງເຮົາຊິເທຣດບິດຄອຍເນາະ, ເຮົາເບິ່ງໂລດວ່າຕະຫຼາດໃດງາມເນາະ, ຕະຫຼາດໃດງາມເຮົາກະເທຣດຕະຫຼາດ. ຕົວຢ່າງວ່າບິດຄອຍໂຕນີ້ມັນບໍ່ງາມເນາະ ເປັນທຽນສະຫຼັບ, ເຮົາກະເບິ່ງ BNB ເນາະ. ໂອ້ BNB ງາມ ເຮົາກະເທຣດ BNB ເນາະ, ຫຼືວ່າກຣາຟໃດກໍໄດ້ ນ້ຳມັນບໍ XRP ບໍເນາະ ອີເທີຣຽມບໍ ທອງຄຳບໍເນາະ. ອັນນີ້ວິທີເລືອກກຣາຟເນາະ, ກຣາຟໃດງາມເຮົາກະເທຣດກຣາຟນັ້ນເນາະ. ສຳລັບຄລິບນີ້ກໍໝົດສ່ຳນີ້ເນາະ, ບາຍບາຍທຸກຄົນ, ຝາກທຸກຄົນຕິດຕາມໃຫ້ແດ່ເດີ.